ເມື່ອໄທກັບຂະເໝນຢຸດປະທະກັນ, ປະເທດລາວກໍບໍ່ໄດ້ນິ່ງນອນໃຈນະຄັບຜົມເນາະ, ທາງລັດຖະບານກໍສັ່ງໃຫ້ທາງທະຫານນະຄັບ ມາປັກຫຼັກເຂດຕາມແນວຊາຍແດນລະຫວ່າງລາວກັບຂະເໝນ ພີ່ນ້ອງ ໄປຊົມຄລິບກັນຄັບຜົມ. ຕອກ ຕອກປຸ ເອົາ ນະຄັບພີ່ນ້ອງ ນີ້ຄືເປັນຄລິບລະຫວ່າງທະຫານລາວ ແລ້ວກໍທະຫານຂະເໝນນະຄັບ ທີ່ຮ່ວມກັນໄປປັກຫຼັກເຂດນະຄັບ ຕາມແນວຊາຍແດນລະຫວ່າງລາວກັບຂະເໝນ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ, ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ. ລ່າສຸດພີ່ນ້ອງ ທາງທະຫານລາວນະຄັບ ກໍບໍ່ໄດ້ນິ່ງນອນໃຈນະຄັບ ເພາະວ່າໄວ້ໃຈຂະເໝນບໍ່ໄດ້ນະຄັບ. ເພາະກ່ອນໜ້ານີ້ກໍມີຂ່າວແວ່ວໆມາວ່າ ທາງຂະເໝນນະຄັບເນາະ ລຸກລ້ຳໄປສ້າງຖະໜົນໃນຝັ່ງຂອງປະເທດລາວນະພີ່ນ້ອງ ແລະ ນະຄັບຜົມພີ່ນ້ອງ ນີ້ຄືເປັນພາບຂອງມື້ວານນີ້ນະຄັບພີ່ນ້ອງ, ນີ້ຄືເປັນຄລິບເປັນພາບຂອງມື້ວານນີ້ນະ. ເພາະວ່າທາງທະຫານນະຄັບ ອັນນີ້ບ່າວລຳກໍຍັງບໍ່ແນ່ໃຈນະຄັບຜົມເນາະ ວ່າເປັນຄລິບນະຄັບ ເພາະວ່າມີຄລິບທີ່ວ່າທາງທະຫານລາວເນາະ ມີການຂົນນະຄັບ ມີການຂົນອາວຸດນະຄັບ ແລ້ວກໍລວມເຖິງພົນທະຫານນະຄັບນະ ມາກກວ່າ 5,000 ນາຍພີ່ນ້ອງນະຄັບ. ແຕ່ບ່າວລຳກໍຍັງບໍ່ຮູ້ເນາະ, ບ່າວລຳກໍຍັງຫາຂໍ້ມູນຢູ່ນະຄັບນະ, ເພາະວ່າອັນນີ້ນະຄັບຜົມ ເປັນພາບທີ່ທາງທະຫານນະຄັບ ມີທະຫານລາວ ແລ້ວກໍມີອາວຸດນະຄັບນະ ຄືເອົາໄປທາງໃດບໍ່ຮູ້ນະຄັບຜົມເນາະ, ຂົນໄປທາງໃດບໍ່ຮູ້ນະ, ແຕ່ສິ່ງທີ່ຮູ້ກໍຄືມີອາວຸດນະຄັບ ມີລົດຖັງນະຄັບ ມີລົດຖັງ ມີຫຼາຍຢ່າງນະຄັບ ຄົບ, ແຕ່ບ່າວລຳກໍບໍ່ຮູ້ວ່າຂົນໄປທາງໃດກັນແນ່ນະຄັບ. ກໍຄືຖ້າເບິ່ງພີ່ນ້ອງ ຖ້າເບິ່ງ ຖ້າຕິດຕາມໄປນຳກັນນະຄັບ. ບ່າວລຳກໍຈະຕິດຕາມຂ່າວນີ້ຕະຫຼອດນະຄັບ, ເພາະວ່າຫຍັງນະຄັບ ຄືຂ່າວໂຕນີ້ພີ່ນ້ອງ ຄືຕອນນີ້ບ່າວລຳກໍໄດ້ຍິນຂ່າວມາວ່າ ຂະເໝນນະຄັບ ຂະເໝນເນາະ ລຸກລ້ຳໄປໃນແຜ່ນດິນຂອງປະເທດລາວນະຄັບ, ລ້ຳເຂດແດນຂອງປະເທດລາວຕອນນີ້. ເພາະວ່າຫຍັງນະຄັບ ເພາະວ່າຕອນນີ້ນະຄັບຜົມເນາະ ກໍຄືເອົາຊະນະໄທບໍ່ໄດ້ນະຄັບ, ເອົາຊະນະທາງປະເທດໄທບໍ່ໄດ້ ກໍເລີຍອາດຈະຫັນມາທາງປະເທດລາວ ກໍຊິເປັນໄປໄດ້ພີ່ນ້ອງ. ເພາະວ່າຫຍັງນະຄັບ ບ່າວລຳກໍຢ້ານແບບມັນຊ້ຳລອຍປະຫວັດສາດຄືໃນເມື່ອກ່ອນເນາະ. ໃນປີ 2017 ນະຄັບ ຂະເໝນກໍເຄີຍລຸກລ້ຳທີ່ດິນຂອງປະເທດລາວຄືກັນນະ, ເຄີຍລຸກລ້ຳໄປນະ. ຄືບ່າວລຳກໍບໍ່ຮູ້ຄືກັນວ່າ ພາບຕົງນີ້ນະຄັບ ຈະມາຊາຍແດນບໍ່ ຫຼືວ່າໄປທາງໃດ, ອັນນີ້ບ່າວລຳກໍຍັງບໍ່ຮູ້ນະຄັບ. ແລ້ວບ່າວລຳກໍຈະຫາຂໍ້ມູນ ແລ້ວກໍຈະຕິດຕາມຂ່າວເບິ່ງດີໆນະຄັບພີ່ນ້ອງ, ແຕ່ກະຄອຍຈອບຊອມເບິ່ງໄປນຳກັນພີ່ນ້ອງ ວ່າມັນຈະເປັນໄປແບບໃດນະຄັບ. ເພາະວ່າຕອນນີ້ຂະເໝນນີ້ມັນໄວ້ໃຈບໍ່ໄດ້ເລີຍນະ, ໄວ້ໃຈບໍ່ໄດ້ຄັບ. ຖ້າຜູ້ໃດທີ່ໄວ້ໃຈຂະເໝນນີ້ກໍຄືບອກໄວ້ເລີຍ ອ່ອນຂະໜາດນະຄັບ. ແລະ ບ່າວລຳກໍໄດ້ໄປເຫັນຫຼາຍຄລິບ ຫຼາຍຄລິບ ຫຼາຍໂພສຂອງຄົນລາວນະຄັບພີ່ນ້ອງ, ຄືຈະເປັນຄົນລາວສ່ວນນ້ອຍ ແລະກະບາງກຸ່ມນະຄັບ ທີ່ບອກວ່າ ໂອ້ຍ ອາຫຍັງ ຄົນລາວກັບຄົນຂະເໝນນະເປັນພີ່ນ້ອງກັນ ເພິ່ນວ່າ ພີ່ນ້ອງ ເປັນພີ່ນ້ອງກັນ ຂະເໝນບໍ່ເຮັດໄປດອກ. ລອງໃຫ້ໄປເບິ່ງເລື່ອງລາວນະຄັບ, ມັນມີຄັ້ງໜຶ່ງນະ ມັນມີຄັ້ງໜຶ່ງທີ່ວ່າທາງຂະເໝນລຸກລ້ຳໄປໃນຜືນແຜ່ນດິນຂອງປະເທດລາວ ແລະ ທາງລັດຖະບານລາວນະຄັບ ກໍບໍ່ໄດ້ນິ່ງນອນໃຈນະຄັບ. ໃນເມື່ອທັງສອງຝ່າຍຕຶງກຳລັງນະຄັບ, ລັດຖະບານລາວກໍບິນໄປຫາວຸ້ນເສັ້ນນະຄັບ ຫຼືວ່າໄປຫາຮຸນເຊນຫັ້ນລະພີ່ນ້ອງ. ໄປໄກ່ເກ່ຍ ຊິເອົາແບບໃດນະຄັບ. ບໍ່ຢາກໃຫ້ຕຶງກຳລັງ ບໍ່ຢາກໃຊ້ຄວາມຮຸນແຮງນະຄັບ. ເພາະວ່າຫຍັງ? ເພາະວ່າລັດຖະບານລາວນະຄັບພີ່ນ້ອງ ຖ້າວ່າເອົາກໍຄືເອົາຈິງນະຄັບ ຖ້າວ່າເອົາກໍຄືເອົາຈິງ ຖ້າວ່າບໍ່ຍອມນະຄັບ ບໍ່ທຳຕາມ ກໍຄືຈະປະທະກັນແນ່ນອນ. ແລະ ອັນນີ້ບ່າວລຳກໍຍັງຖ້າເບິ່ງຢູ່ຄືກັນນະຄັບພີ່ນ້ອງ ຖ້າເບິ່ງຢູ່ວ່າມັນຈະເປັນແບບໃດນະ ເລື່ອງລາວມັນຊິເປັນແບບໃດຕໍ່ໄປ ເພາະວ່າທຸກຄົນຕອນນີ້ກະລຸ້ນກັນນະຄັບ ຖ້າເບິ່ງກັນ. ຖາມວ່າບ່າວລຳຢາກໃຫ້ມັນເກີດບໍ່? ບ່າວລຳກໍບໍ່ໄດ້ຢາກໃຫ້ມັນເກີດນະຄັບ ເພາະວ່າຖ້າມັນມີການປະທະນະຄັບ ມັນກໍຕ້ອງມີການສູນເສຍນະ ແລະ ຜູ້ທີ່ເດືອດຮ້ອນກໍຄືປະຊາຊົນທີ່ຢູ່ໃກ້ຄຽງນະຄັບ ກໍຄືບໍ່ວ່າຊິເປັນທາງປະເທດລາວ ແລ້ວກໍທາງປະເທດໄທນະຄັບ ຄືທັງສອງປະເທດເຂົາບໍ່ເຄີຍໄປລຸກລານຜູ້ໃດນະ ບໍ່ເຄີຍໄປລ້ຳເອົາແຜ່ນດິນຂະເໝນ ມີແຕ່ຂະເໝນນະຄັບ ບໍ່ຮູ້ວ່າມັນເປັນຫຍັງ ປະເທດອັນເນີ້ຍ ປະເທດເນີ້ຍແບບມັກສ້າງເລື່ອງ ມັກສ້າງບັນຫາທີ່ສຸດ ພີ່ນ້ອງ ຄືບ່າວລຳກໍບໍ່ເຂົ້າໃຈຄືກັນ. ຖ້າວ່າມັນບໍ່ຈົບ ຫຼືວ່າຖ້າວ່າສິ່ງທີ່ໃນຄລິບເມື່ອຕະກີ້ເນີ້ຍ ມັນເປັນຄວາມຈິງນະຄັບ ມັນເປັນຄວາມຈິງ ກໍຮ່ວມມືກັນພີ່ນ້ອງ ຖະຫຼົ່ມມັນຄົນລະຂ້າງ ຝັ່ງໄທກໍເອົາຂ້າງນີ້ ຝັ່ງລາວເອົາຂ້າງນັ້ນ ອັດເຂົ້າກັນນະພີ່ນ້ອງນະ. ອັນນີ້ຄືຄວາມຄິດຂອງບ່າວລຳນະຄັບ ແຕ່ວ່າໃນຄວາມເປັນຈິງນະ ມັນຊິເປັນໄປໄດ້ບໍ່ນະຄັບ ກໍອີກຢ່າງໜຶ່ງ ແຕ່ວ່າອັນນີ້ຄືຄວາມຄິດນະຄັບ ແລະ ບ່າວລຳກໍເຊື່ອວ່າພີ່ນ້ອງໄທຫຼາຍຄົນກໍຢາກໃຫ້ເປັນແບບນີ້ຄືກັນນະ ຖ້າວ່າມັນເປັນຄວາມຈິງນະຄັບພີ່ນ້ອງ ຖ້າວ່າມັນເປັນຄວາມຈິງ. ເພາະວ່າຫຍັງ ຂະເໝນຕອນເນີ້ຍ ຜູ້ໃດທີ່ວ່າຢູ່ໃກ້ ມັນຈະເອົາໃຫ້ໝົດ. ມັນຄິດວ່າມັນເກັ່ງ ມັນຄິດວ່າມັນເໜືອຄົນອື່ນນະຄັບ. ດຽວຖ້າເບິ່ງພີ່ນ້ອງ ຖ້າວ່າມັນເປັນແບບຄືບ່າວລຳຄິດນະ ກໍຖ້າເບິ່ງກັນພີ່ນ້ອງ ວ່າມັນຊິເປັນແບບໃດຕໍ່ໄປນະຄັບ. ຖ້າເບິ່ງ ຖ້າລຸ້ນນຳກັນນະ ຖ້າວ່າມັນເປັນຄືຄວາມຄິດນະຄັບ ເພາະວ່າກ່ອນໜ້ານີ້ກໍຍັງມີຂ່າວນະຄັບ ຫຼຸດອອກມາວ່າ ຫຍັງ ທາງຂະເໝນເນີ້ຍນະຄັບ ລຸກລ້ຳສ້າງຖະໜົນໄປທາງແຜ່ນດິນລາວນະຄັບ ທາງເຂດແດນຂອງລາວ ແລະ ທາງລັດຖະບານນະຄັບ ກໍເລີຍໄດ້ສັ່ງໃຫ້ທາງທະຫານນະຄັບເນາະ ທະຫານຊາຍແດນເນີ້ຍນະຄັບ ມາປັກຫຼັກປັກເຂດກັນກັບຂະເໝນ ກ່ອນທີ່ມັນຈະລຸກລາມໄປກວ່ານີ້ນະຄັບພີ່ນ້ອງເນາະ. ກໍຖ້າລຸ້ນໄປນຳກັນນະຄັບພີ່ນ້ອງ ວ່າມັນຊິເປັນຈັ່ງໃດນະຄັບພີ່ນ້ອງ. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວນະຄັບຜົມເນາະ ທີ່ຕິດຕາມຮັບຊົມຄລິບນະຄັບ. ສຳລັບຄລິບນີ້ນະຄັບຜົມ ບ່າວລຳກໍຈະຂໍຝາກກັບພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.